ກັບນັກທ່ອງທ່ຽວໄທເອົາກັນອີກແລ້ວ ພໍ່ແມ່ພີ່ນ້ອງ ມາເບິ່ງຂ່າວນີ້ນຳກັນທຸກຄົນ. ໄດ້ມີເພຈເພຈໜຶ່ງເພິ່ນລົງເລື່ອງລາວໄວ້ທຸກຄົນ ຊື່ເພຈວ່າຄວາຍຂັບລົດ ເປັນເພຈພາສາລາວທຸກຄົນເນາະ. ກໍຖືວ່າເພິ່ນຂຽນ ຫຼືວ່າໂພສເປັນພາສາໄທເນາະທຸກຄົນເນາະ. ກໍຖືວ່າຈະອ່ານເປັນພາສາໄທໃຫ້ທຸກຄົນໄດ້ຮັບຟັງນຳກັນ ຫຼືວ່າໄດ້ຮູ້ນຳກັນທຸກຄົນ. ກໍຄືວ່າເພິ່ນຂຽນຈັ່ງຊີ້ທຸກຄົນ ກອງຫຼອນ ສປປ ລາວ ມາຂໍຂ້າຜ່ານທາງໝູ່ບ້ານ ອາວຸດຄົບມືເລີຍຄັບ ເພິ່ນວ່າ. ນັກທ່ອງທ່ຽວ 19 ຄັນ ຂໍ 2 ລ້ານກີບ ແຕ່ມີນັກທ່ອງທ່ຽວຊາວລາວໄປດ້ວຍ ຕໍ່ລອງໄດ້ 600,000 ກີບ. ຄົນລາວຕ້ອນຮັບນັກທ່ອງທ່ຽວແບບນີ້ເຫລອຄັບ ລາວໃຕ້. ນີ້ຄືທຸກຄົນອ່ານເອົາເອງເນາະທຸກຄົນເນາະ. ກໍຄືເລື່ອງລາວຂ່າວນີ້ ກໍຄືມື້ວານນີ້ໄດ້ເຫັນຫຼາຍໆເພຈແຊລົງເນາະທຸກຄົນເນາະ. ແລະ ວ່າແຕ່ເພິ່ນກໍຢາກຊິຖາມຄວາມຄິດຄວາມເຫັນຂອງແຕ່ລະຄົນເນາະ ຖາມສັງຄົມຫັ້ນແຫຼະ ເວົ້າງ່າຍໆວ່າ ສຳລັບເລື່ອງລາວຂ່າວນີ້ເນາະທຸກຄົນເນາະ. ອັນນີ້ຖາມດ້ວຍຄວາມບໍ່ຮູ້ເດີ ເລື່ອງນີ້ມັນແມ່ນຄວາມຈິງບໍ່ ພໍ່ແມ່ພີ່ນ້ອງເນາະ? ຢາກໃຫ້ເຈົ້າໜ້າທີ່ກ່ຽວຂ້ອງ ຫຼື ຄົນທີ່ມີສ່ວນກ່ຽວຂ້ອງກັບເລື່ອງລາວນີ້ອອກມາເວົ້າ ມາຊີ້ແຈງຖະແຫຼງໄຂເນາະທຸກຄົນເນາະ. ທີ່ໄປທີ່ມາເລື່ອງລາວມັນເປັນຈັ່ງໃດ ພໍ່ແມ່ພີ່ນ້ອງເນາະ? ມັນກະເວົ້າງ່າຍໆກະເປັນຕາອັບອາຍເດ້ ເປັນຫຍັງຕ້ອງຂໍຄ່າຜ່ານທາງ? ບໍ່ມີປັນຍາທຳມາຫາກິນບໍ? ເປັນຫຍັງຄືຂໍຢູ່ຂໍກິນ? ໃນຄວາມຄິດຂອງຂ້ອຍຫັ້ນນະ ຖ້າວ່າເລື່ອງລາວນີ້ມັນບໍ່ແມ່ນຄວາມຈິງ ກໍອອກມາແກ້ຂ່າວ ມາແກ້ໜ້າແກ້ຕາໃຫ້ສຳລັບພີ່ນ້ອງຄົນລາວເນາະ. ຂ້ອຍກໍຄົນລາວຄົນໜຶ່ງຫັ້ນນະ ພໍ່ແມ່ພີ່ນ້ອງເນາະ. ແລ້ວກະຈາກຄລິບຈາກຮູບ ຂ້ອຍກໍໄດ້ເຫັນວ່າມີເຈົ້າໜ້າທີ່ກອງຫຼອນຈຳນວນໜຶ່ງຖືອາວຸດຄົບມື ກໍຄືອາວຸດປືນເນາະ ທີ່ວ່າມາຄຸຍກັບນັກທ່ອງທ່ຽວຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ກໍໄດ້ເຫັນຢູ່ມື້ວານນີ້ເນາະທຸກຄົນເນາະ. ແຕ່ກໍຢາກຖາມວ່າທີ່ໄປທີ່ມາເລື່ອງລາວຂ່າວນີ້ມັນເປັນຈັ່ງໃດ? ແລະ ຂ້ອຍຢາກຖາມທຸກຄົນວ່າສົມຄວນແລ້ວບໍ່ທີ່ຈະໄປຂໍເງິນຈາກນັກທ່ອງທ່ຽວ? ມັນຍຸຕິທຳແລ້ວບໍ່ເລື່ອງນີ້? ມັນຖືກຕ້ອງແລ້ວບໍ່? ອັນນີ້ກໍຄືຄຳຖາມຈາກຄົນຄົນໜຶ່ງທີ່ວ່າມີຂໍ້ສົງໄສເນາະທຸກຄົນເນາະ. ຖ້າວ່າເລື່ອງນີ້ມັນບໍ່ແມ່ນຄວາມຈິງ ຄົນທີ່ກ່ຽວຂ້ອງກໍຄວນອອກມາແກ້ຂ່າວເນາະ. ກໍຢ່າງເຊັ່ນວ່າ ອັນນີ້ຊິປຽບທຽບ ພໍ່ແມ່ພີ່ນ້ອງ ຊິປຽບທຽບໃຫ້ຟັງເນາະ. ນັກທ່ອງທ່ຽວຄົນລາວຂັບລົດມາທ່ຽວກຸງເທບເປັນຄັ້ງແລກ ແລ້ວຖືກຕຳຫຼວດໄທນີ້ເອີ້ນປັບ 4,000 ບາດ ແຕ່ວ່າລົດເຫຼືອຕໍ່ລອງກັນເຫຼືອ 500 ບາດທຸກຄົນ. ຕອນນີ້ຄະດີນີ້ເນາະທຸກຄົນເນາະ ທີ່ວ່າເປັນຂ່າວດັງນີ້ ບໍ່ວ່າຊິເປັນນັກຂ່າວຫຼາຍໆສຳນັກຂອງໄທນີ້ ໂທໄປຫາຄົນລາວຄົນນັ້ນທີ່ວ່າເກີດປະເດັນ ທີ່ວ່າເປັນກະແສເລື່ອງລາວນີ້ເນາະທຸກຄົນ. ແລະກະທັງເຈົ້າໜ້າທີ່ຕຳຫຼວດໄທນີ້ກໍສັ່ງຍ້າຍຕຳຫຼວດດັ່ງກ່າວເນາະທຸກຄົນເນາະ. ທາງຜູ້ກຳກັບເພິ່ນກໍອອກມາຖະແຫຼງຂ່າວເນາະທຸກຄົນເນາະ ແລ້ວກໍສັ່ງຍ້າຍ ແລ້ວກໍຕິດຕໍ່ໄປທາງຄົນລາວຄົນນັ້ນ ເພື່ອໃຫ້ຂໍ້ມູນ ເພື່ອເຂົ້າມາໃຫ້ຂໍ້ມູນຢູ່ທາງເຈົ້າໜ້າທີ່ຕຳຫຼວດທາງປະເທດໄທເນາະທຸກຄົນເນາະ. ກໍຖືວ່ານີ້ແຫຼະ ຄວາມໂປ່ງໃສ ຄວາມໂຈ່ງແຈ້ງເນາະ ແລ້ວກໍຫຼາຍໆຄົນ ອິນຟູໄທນີ້ອອກມາເຮັດຂ່າວກ່ຽວກັບປະເດັນເລື່ອງນີ້ ບໍ່ມີການປິດບັງເນາະ. ອັນນີ້ຄືສິ່ງທີ່ຂ້ອຍມັກສັງຄົມໄທ ສິ່ງທີ່ຂ້ອຍແບບເຫັນແລ້ວແບບຂ້ອຍປະທັບໃຈແຮງ ຄືຄົນໄທນີ້ ຖ້າວ່າດອກໄມ້ ເຂົາກໍຊິວ່າດອກໄມ້ ຖ້າວ່າຂີ້ ເຂົາກໍຊິວ່າຂີ້ນະ ພີ່ນ້ອງ. ຄວາມໝາຍກໍເຂົ້າໃຈນຳກັນເນາະ ພໍ່ແມ່ພີ່ນ້ອງ ກໍຕ້ອງຂໍອະນຸຍາດບາດຄຳ. ເຂົາຊິບໍ່ປິດບັງ ຊິວ່າເຫັນຂີ້ກໍວ່າຊິວ່າເປັນດອກໄມ້ ມັນບໍ່ແມ່ນເນາະທຸກຄົນເນາະ. ນີ້ແຫຼະຄືສິ່ງທີ່ຂ້ອຍມັກ. ແລ້ວກະສຳລັບປະເດັນຂ່າວນີ້ເນາະທຸກຄົນ ສຳລັບປະເດັນຂ່າວນີ້ ເພິ່ນວ່າລາວໃຕ້ວ່າຊັ້ນເນາະທຸກຄົນເນາະ. ທີ່ໄປທີ່ມາ ຫຼືວ່າເລື່ອງລາວນີ້ ມັນແທ້ຈິງ ຫຼືວ່າບໍ່ແມ່ນຄວາມຈິງຈັ່ງໃດ ກໍຢາກໃຫ້ຄົນທີ່ມີສ່ວນກ່ຽວຂ້ອງອອກມາເວົ້າເນາະທຸກຄົນເນາະ. ເພາະວ່າຢາກໃຫ້ແກ້ໜ້າແກ້ຕາໃຫ້ສຳລັບຄົນລາວ ຂ້ອຍກໍຄົນລາວຄືກັນຫັ້ນນະ ພໍ່ແມ່ພີ່ນ້ອງເນາະ. ແລະເປັນຫຍັງ ຂ້ອຍກໍຢາກຖາມວ່າເປັນຫຍັງຕ້ອງໄປຂໍເນາະ ຖ້າວ່າເລື່ອງນີ້ມັນເປັນຄວາມຈິງ ເປັນຫຍັງຕ້ອງໄປຂໍຄ່າຜ່ານທາງ ຄ່າຜ່ານບ້ານ ແຄ່ເຂົາຜ່ານຊື່ໆນີ້ ຊິເອົາຮອດ 2 ລ້ານພຸ້ນບໍ ທຸກຄົນເນາະ. ຄືຄາລາວານດັ່ງກ່າວນີ້ ເຂົາຊິໄປເປັນກຸ່ມເປັນແກ້ງ ເຂົາຊິຂີ່ວິບາກນະພີ່ນ້ອງນະ ຂີ່ວິບາກເພື່ອໄປທ່ອງທ່ຽວ ເພື່ອໄປໃນທາງທີ່ແບບວ່າທຸລະກັນດານ ແບບມີແຕ່ນ້ຳ ມີແຕ່ໂຄນ ມີແຕ່ອີ່ຫຍັງຈັ່ງຊີ້ນະ ມີແຕ່ຂີ້ຕົມ. ເຂົາມັກພວກນີ້ ເຂົາເຈົ້າຊິແບບວ່າເປັນກຸ່ມເປັນແກ້ງ ແລ້ວຊິມັກໄປທ່ອງທ່ຽວໃນເຊີງແບບນັ້ນເນາະ ແບບວ່າແນວໆແບບທ້າທາຍ ແບບທາງໂຫດໆ ທີ່ເຂົາເຈົ້າຊິມັກໄປ. ເພາະວ່າບາງຄົນມັນຊິມີຄວາມຊື່ນຊອບແບບນີ້ໃນບາງກຸ່ມນະທຸກຄົນເນາະ. ອັນນີ້ກະຄືຄວາມເປັນຈິງ. ແລ້ວກະມາເຫັນຂ່າວຂ່າວນີ້ ກໍຮູ້ສຶກວ່າຂ້ອຍບໍ່ໂອເຄປານໃດເນາະທຸກຄົນເນາະ. ເປັນຫຍັງຈັ່ງວ່າຈັ່ງຊັ້ນ? ຖ້າຄົນໄປທ່ອງທ່ຽວເນາະ ນັກທ່ອງທ່ຽວໄທນີ້ເພິ່ນໄປ ເພິ່ນກໍຕ້ອງຜ່ານ ຕມ. ຕມ ຕ້ອງເປັນຄົນອະນຸຍາດໃຫ້ເຂົ້າໄປ ເພິ່ນກໍຕ້ອງມີໃບ ມີເອກະສານອີ່ຫຍັງຄົບແນ່ ຄັກແນ່ຫັ້ນແຫຼະ ກ່ຽວກັບລົດ ກ່ຽວກັບການໄປທ່ອງທ່ຽວເນາະທຸກຄົນເນາະ. ເພິ່ນກໍຕ້ອງມີຈຸດນັ້ນ ຖ້າເພິ່ນບໍ່ມີນີ້ ເຈົ້າໜ້າທີ່ ຕມ ເພິ່ນບໍ່ອະນຸຍາດໃຫ້ເຂົ້າປະເທດແນ່ນອນ. ເພິ່ນກໍຕ້ອງມີຄົບໜັງສື ໜັງສືນີ້ມີຄົບທຸກຢ່າງ. ແຕ່ເປັນຫຍັງຂ້ອຍບໍ່ເຂົ້າໃຈວ່າ ປັນຫຍັງຕ້ອງຂໍ? ເປັນຫຍັງຕ້ອງຢາກໄດ້ເງິນ? ຄືສຸພາສິດຄຳໜຶ່ງມັນຊິມີ ພໍ່ແມ່ພີ່ນ້ອງ, ຊື້ກິນໄມ່ໝົດ ຄົດກິນໄມ່ນານ. ຄັນຊິເວົ້າປຽບເປັນພາສາບ້ານເຮົາ, ຢາກກິນຫຼາຍໄດ້ກິນທໍ່ກ້ອຍ, ຢາກກິນໜ້ອຍໄດ້ກິນຕໍ່ໂປ້ມືໂປ້ຕີນ ພີ່ນ້ອງ. ຄົນລາວເຮົາໜ້າຈະຮູ້ຈັກສຸພາສິດຄຳນີ້. ແລະກະ ຖ້າເຈົ້າເຮັດຈັ່ງຊີ້ເນາະ, ເທື່ອໜ້າເຂົາເຈົ້າກໍບໍ່ໄປທ່ຽວ. ແຕ່ວ່າການໄປທ່ຽວ ບໍ່ວ່າຊິເປັນນັກທ່ອງທ່ຽວຈາກປະເທດໃດກໍຕາມແຕ່ທີ່ວ່າໄປທ່ຽວລາວ, ຄົນທີ່ໄດ້ຮັບຜົນປະໂຫຍດກໍຄືຄົນລາວ ພໍ່ແມ່ພີ່ນ້ອງເນາະ. ໜຶ່ງ ຄົນທີ່ເຂົ້າໄປປະເທດລາວ ເຂົາເຈົ້າໄປທ່ຽວຈັກມື້ຈັກຄືນເນາະ ໃນການໄປຂອງເຂົາ ແລະການໄປຂອງເຂົາກໍຕ້ອງມີການກິນການນອນ, ຕ້ອງມີການເຊົ່າໂຮງແຮມນອນ, ຕ້ອງມີການຊື້ເຂົ້າຊື້ນ້ຳກິນ. ນັ້ນແຫຼະ ເງິນຕົວນັ້ນແຫຼະ ມັນຊິໄປກະຈາຍ ຫຼືວ່າໝູນວຽນໃຫ້ເສດຖະກິດລາວເຮົາດີຂຶ້ນ. ອັນນີ້ຄືຄວາມເປັນຈິງທີ່ຢາກເວົ້າໃຫ້ທຸກຄົນເຂົ້າໃຈເນາະ. ເພາະວ່າຖ້າເຂົາໄປແລ້ວເຂົາມ່ວນ ຫຼືວ່າປະທັບໃຈໃນສິ່ງທີ່ເຂົາໄປຫຼິ້ນໄປທ່ຽວ, ເທື່ອໜ້າ ໂອກາດໜ້າ ເຂົາອາດຈະຊວນໝູ່ ຫຼືວ່າຄົນຮູ້ຈັກທີ່ວ່າມັກຊື່ນຊອບຄືເຂົາໄປທ່ຽວອີກ, ກໍຈະເຮັດໃຫ້ຄົນລາວເຮົາມີລາຍໄດ້ເພີ່ມຂຶ້ນມາອີກ. ນີ້ຄືສິ່ງທີ່ຂ້ອຍເຫັນຈາກນັກທ່ອງທ່ຽວໄປທ່ຽວລາວ. ເພາະວ່າການທີ່ເຂົ້າໄປໃນລາວ ຢ່າລືມນະວ່າລົດມັນຕ້ອງກິນນ້ຳມັນ, ຕ້ອງໃສ່ນ້ຳມັນ. ກໍຄືວ່າສະໜັບສະໜູນຄົນລາວເດ້ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຖ້າໄປແລ້ວເນາະ ໄດ້ເຈີເຫດການແບບນີ້ເນາະ, ມີການຂໍເງິນຂໍຄຳ ຄ່າຜ່ານທາງຜ່ານບ້ານ, ແຄ່ຜ່ານໝູ່ບ້ານຊື່ໆນະ ຍັງຂໍເງິນຫັ້ນນະ, ບໍ່ເຂົ້າໃຈ. ເປັນຫຍັງຕ້ອງຂໍ? ຂ້ອຍກໍບໍ່ເຂົ້າໃຈ, ຂ້ອຍງົງນະ. ແຄ່ເງິນ 5-6 ແສນກີບນີ້ນະ ພໍ່ແມ່ພີ່ນ້ອງເນາະ, ຖາມວ່າ 6 ແສນກີບ ບໍ່ໄດ້ຮອດ 1000 ບາດເດ້ ພໍ່ແມ່ພີ່ນ້ອງ, ບໍ່ໄດ້ຮອດ 1000 ບາດ, 800-900 ບາດນີ້ນະ. ແຕ່ວ່າມັນສ້າງຄວາມບໍ່ດີ, ສ້າງຊື່ສຽງທີ່ບໍ່ດີໃຫ້ກັບບ້ານເມືອງເຮົາໄດ໋, ຖ້າວ່າມັນແມ່ນຄວາມເປັນຈິງໄດ໋. ຂ້ອຍກໍເວົ້າໃນຖານະທີ່ວ່າເປັນຄົນລາວຫັ້ນແຫຼະ, ແບບບໍ່ຢາກໃຫ້ເລື່ອງລາວແບບນີ້ມັນເກີດຂຶ້ນ, ເພາະວ່າມັນສ້າງຄວາມເສື່ອມເສຍໃຫ້ກັບບ້ານເຮົາເນາະ ພໍ່ແມ່ພີ່ນ້ອງເນາະ. ຖ້າວ່ານັກທ່ອງທ່ຽວມາກັນຫຼາຍໆ ມາທ່ຽວແຕ່ລະປະເທດ ຄືປະເທດໄທນີ້, ນັກທ່ອງທ່ຽວມາທ່ຽວບ້ານເຂົາເຈົ້ານີ້ ບໍ່ວ່າຍາມແລ້ງຍາມຝົນ ພີ່ນ້ອງເອີຍ, ຍ່າງຢູ່ລຸດໆ ແຖວແມ່ນ້ຳເຈົ້າພະຍາ ແຖວນີ້ ແຖວຕ່າງຈັງຫວັດ ແຖວທະລອກທະເລ ເພິ່ນໄປທ່ຽວກັນ. ຖ້າວ່ານັກທ່ອງທ່ຽວມາແລ້ວກໍໂດນ ຄືສົມມຸດວ່າເລື່ອງນີ້ເປັນເລື່ອງຈິງເນາະ, ຄືສິ່ງທີ່ໃນຂ່າວມັນອອກນີ້ ແລະໃຜຢາກມາອີກ ໃຜຢາກມາທ່ຽວອີກ? ມັນບໍ່ມີໃຜຢາກມາເດ້ ພໍ່ແມ່ພີ່ນ້ອງເນາະ. ອັນນີ້ແຫຼະມັນຄືຄົນເຮົານະ ຢາກໃຫ້ຄິດຄັກໆກ່ອນຊິເຮັດອີ່ຫຍັງ ພໍ່ແມ່ພີ່ນ້ອງເນາະ, ເພາະວ່າມັນກໍຊິມີຜົນກະທົບຫຼາຍສິ່ງຫຼາຍຢ່າງກັບບ້ານເມືອງເຮົາຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ຄືວ່າຖ້າເລື່ອງລາວຂ່າວນີ້ມັນເປັນເລື່ອງລາວຄວາມເປັນຈິງ ແລ້ວກໍ ໂອ້ ພໍ່ແມ່ພີ່ນ້ອງເນາະ ຮູ້ສຶກວ່າເສຍໃຈເນາະ, ກໍບໍ່ຄິດບໍ່ຝັນດອກວ່າຊິຂໍຢູ່ຂໍກິນ ເຮັດຄືຄົນບໍ່ມີປັນຍາ ເຮັດຄືຄົນບໍ່ມີສະໝອງນີ້ ຫາຂໍກິນ ມັນບໍ່ແມ່ນແນວເດ້ ພໍ່ແມ່ພີ່ນ້ອງ. ຖ້າວ່າເຂົາເຈົ້າຜິດກົດໝາຍເນາະ ເຂົາເຈົ້າຜິດກົດໝາຍ ເຂົາຜ່ານໝູ່ບ້ານ ເຂົາເຮັດຫຍັງຜິດ ມັນກໍຕ້ອງມີລາຍລັກອັກສອນ ຫຼືວ່າລາຍລະອຽດຢູ່ໃນນັ້ນທຸກຄົນເນາະ. ແຕ່ວ່າເພິ່ນໂພສ ເພິ່ນຂຽນວ່າ ຂໍຄ່າຜ່ານທາງ ຄ່າຜ່ານບ້ານ ເປັນຫຍັງຕ້ອງຂໍ? ຄັນວ່າ ໂອ້ ເຈົ້າຜິດກົດໝາຍມາດຕານີ້ ມາດຕານີ້ ເຈົ້າເຂົ້າມານີ້ ຂ້ອຍປັບໃໝເຈົ້າເທົ່ານັ້ນເທົ່ານີ້ ອັນນີ້ ເອີ ເຂົ້າໃຈເນາະທຸກຄົນເນາະ. ແຕ່ວ່າຂໍວ່າຊັ້ນ ໃຊ້ຄຳວ່າຂໍນີ້ກໍຈັກຈັ່ງໃດເນາະທຸກຄົນເນາະ. ສ່ຳຂໍທານຫຼືບໍ່? ຄັນຊິເວົ້າແລ້ວກໍສ່ຳຂໍທານຫຼືບໍ່ ພໍ່ແມ່ພີ່ນ້ອງເນາະ. ພໍ່ແມ່ພີ່ນ້ອງຄິດເຫັນກັນຈັ່ງໃດສຳລັບເລື່ອງລາວຂ່າວນີ້? ກະທຸກຄົນລອງຄອມເມັນເຂົ້າມາເບິ່ງ ພໍ່ແມ່ພີ່ນ້ອງເນາະ. ຂ້ອຍກະໄດ້ເຫັນຂ່າວນີ້ແລ້ວກະຮູ້ສຶກວ່າ ຈັກມັນເປັນຈັ່ງໃດທຸກຄົນເນາະ, ກະຢາກເວົ້າຫັ້ນແຫຼະເນາະທຸກຄົນເນາະ. ສຳລັບປະເດັນນີ້ກະຝາກທຸກຄົນສະແດງຄວາມຄິດຄວາມເຫັນກັນເຂົ້າມາ, ຄິດວ່າມັນຖືກຕ້ອງແລ້ວບໍ່ສຳລັບເລື່ອງນີ້? ຖ້າວ່າມັນບໍ່ແມ່ນຄວາມເປັນຈິງ ກະຢາກໃຫ້ທຸກຄົນທີ່ວ່າມີສ່ວນກ່ຽວຂ້ອງຫັ້ນອອກມາເວົ້າເນາະທຸກຄົນເນາະ, ເພາະວ່າມັນກະຊິແປງໜ້າແປງຕາໃຫ້ຄົນລາວບ້ານເຮົາເນາະທຸກຄົນເນາະ. ສຳລັບຂ່າວນີ້ ສຳບາຍດີພໍ່ແມ່ພີ່ນ້ອງ ສະຫວັດດີຄັບ.